ນຳເຂົາຫັ້ນ. ເປັນໂສ ພູມໃຈເຫຣອ? ກໍໄດ້ເຂົ້າຮອບແລ້ວເດ້. ຕັ້ງຂຶ້ນໄມ້ລູກໄປ ຕັ້ງແມ່ ມາກ່ອນແມ່ ມາກ່ອນແມ່ ນ້ອງແມ່ ໂອ້ ເອົາມາ ໂອ້ຍ. ຖອຍລົງສາມກ້າວເລີຍບໍ່ລູກ? ຖອຍລົງອີກສາມກ້າວ ຖອຍລົງຊັ້ນ ກ້າວໃຫຍ່ໆ ຫຍັບລົງອີກ ຫຍັບລົງອີກຄຳແພງ. ຫຼັງຈາກນັ້ນຈຶ່ງໃຫ້ລາງວັນ. ຕໍ່ໄປເຊີນທ່ານ ໄພວັນ ບຸນຕາຮັກສາ ຮອງຫົວໜ້າຫ້ອງການສຶກສາ ກິລາ ແລະ ກິລາເມືອງປາກຊ່ອງ ຂຶ້ນກ່າວໂອ້ລົມປິດກອງປະຊຸມ. ຂໍຮຽນເຊີນ. ບໍ່ມີໝ່ອງຕົກ. ຂໍຮຽນທ່ານປະທານເປັນຜູ້ຮັບຜົນ ເປັນທ່ານທີ່ນັບຖື ໃນບ້ານເພິ່ນເມືອ ຂໍຮຽນການຈັດຕັ້ງຄະນະການປົກຄອງ ໃນບ້ານ ໃນບ້ານບົມຍັງ ໃນບ້ານບົມ ເອີ ຜູ້ບ້ານບົມ ເຂົາເຫັນໝູ່ຊິເຮັດແລ້ວ ແລ້ວເພິ່ນເອົາເມືອກ່ອນວ່າ ໄປເລີຍເຂົາຢູ່. ບັນດາແຂກຜູ້ມີກຽດ ສະມາຄົມພໍ່ແມ່ນັກຮຽນ ທີ່ໄດ້ເຂົ້າຮ່ວມງານແຂ່ງຂັນກິລາ ຂອງໂຮງຮຽນປະຖົມສຶກສາໃນມື້ນີ້. ສະນັ້ນ ມາຮອດເວລານີ້ ພິທີປິດການແຂ່ງຂັນກິລານັກຮຽນ ຢູ່ພາຍໃນໂຮງຮຽນປະຖົມສຶກສາຂອງເຮົາ ໄດ້ສຳເລັດເສັດສິ້ນ. ສະນັ້ນ ໃນການຈັດງານ ການແຂ່ງຂັນຄັ້ງນີ້ ເປັນການສ້າງຂະບວນການຮັກສາພັດທະນາໃນຂະແໜງການສຶກສາທາງດ້ານກິລາ ແລະກໍເປັນການເປີດສຳນັກຮັບຕ້ອນຊົມເຊີຍວັນ ໄປແມ່ ໄປແມ່ ໄປຕ້ອນນຳເຂົາໄປ ສ້າງຕັ້ງ ໄປໂລດ ສະພາປະຊາຊົນແຫ່ງຊາດ ນີ້ເດ້ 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 ແລະກໍສະພາປະຊາຊົນ ສີສຸວັນ ໄປ ໄປຕໍ່ແຖວທາງຫຼັງພຸ້ນໄປ ສີສຸວັນ ທະພົນ ໄປແນ່ ໄປແມ່ຄຳຮຸ່ງໄປ. ການປະກາດກະແສອີປີ ໄດ້ປະກາດເປັນໃນມື້ວັນທີ 17 ເດືອນນີ້ ເອົາໄປແມ່ ເຖົ້າເຕ້ໄປໝົດສອງຫັ້ນ ໄປຕໍ່ທາງຫຼັງພຸ້ນນຳເຂົາພຸ້ນ. ຄູອາຈານທີ່ໄດ້ຈັດຂະບວນການໃນມື້ນີ້ ໄປອີກ ເຖົ້າຢຸດ ຢຸດ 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 ເຖົ້າຢຸດ. ເຈົ້າບໍ່ເຫັນບໍ່ ເຂົາລຽນແຖວຫັ້ນ ໄປໄວ້ ໄປແມ່ ເອົາແລ້ວ ໃສ່ຢູ່ຫັ້ນໄປ ຕໍ່ແຖວໝູ່ທາງຫຼັງກໍໄດ້. ຫັ້ນນະ ຕໍ່ແຖວ ຄຳເຮືອງ ຄຳເຮືອງ ຕໍ່ແຖວ ເຂົ້າແຖວ ເຂົ້າແຖວ ຄຳເຮືອງ ເຂົ້າແຖວ. ສີສຸວັນ ສີສຸວັນ ຢືນດີໆ. ຮູ້ຄຸນຄ່າຂອງເວລາ ຮູ້ຄຸນຄ່າຂອງການອອກກຳລັງກາຍ ຮູ້ຈັກໃຊ້ເວລາໃຫ້ເປັນປະໂຫຍດ ໃນການສ້າງສະຖິຕິ ດ້ວຍທາງການປັດໄຈຂອງຄວາມຄິດທະນອງ ແລະ ຜົນການນຳໃຊ້ໃນສັງຄົມ. ບໍ່ໂຊກັນ ບໍ່ໂຊກັນ ອົດ ບໍ່ ໂສ້ກັນ. ບໍ່ໂສ້ກັນ ບໍ່ໂສ້ກັນ. ບໍ່ໂສ້ກັນ ຢືນດີໆ ຢືນດີໆ ເປັນແຖວ ຢືນດີໆ. ຢູ່ຫັ້ນ ຈະຊິເບິ່ງອີ່ຫຍັງຄົນເຖົ້າຫັ້ນນະ. ຢືນດີໆ ຢືນດີໆ. ຕໍ່ໄປແມ່ນຈະໄດ້ມອບລາງວັນ ລາງວັນຊົມເຊີຍໃຫ້ແກ່ນັກກິລາ ຕາງໜ້າໂຮງຮຽນລະໜຶ່ງຄົນເນາະ, ໂຮງຮຽນທຳອິດແມ່ນໂຮງຮຽນປະຖົມໃຫ້ກຽດ, ປະຖົມ 40 ປະຖົມ 38 ແລ້ວກໍປະຖົມ 38. ຫ້ວຍຈຽດ ໃຜຊິອອກກໍອອກ. ທະສອນບໍ່? ໄປທະສອນ. ອອກຄົນໜຶ່ງ ອອກຄົນໜຶ່ງເດີ. ຕາງໜ້າ ພໍ. ຢືນດີໆ ຢືນດີໆ. ຢືນດີໆ ຢືນດີໆ. ຢູ່ຫັ້ນ ຢູ່ຫັ້ນ.